ຄັນແມ່ນເລືອກໄດ້ກະບໍ່ມີໃຜຢາກເປັນແມ່ຮ້າງເນາະ. ສາວດາເປັນແມ່ລ້ຽງດ່ຽວເນາະ, ສາວດາມີລູກຕິດໜຶ່ງ. ກັບທັກທາຍສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນເນາະ. ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວ ພີ່ນ້ອງເນາະ. ມື້ນີ້ສາວດາຊິມາຕອບເນາະ, ຊິມາຕອບພີ່ໆ FC ເບິດສູ່ຄູ່ສູ່ຄົນເນາະ, ເລື່ອງລາວທີ່ສາວດານີ້ເນາະ ທີ່ພີ່ໆ FC ຖາມເຂົ້າມາວ່າ ສາວດາໂສດບໍ່? ສາວດາມີແຟນລະບໍ່? ສາວດາມີຄອບຄົວລະບໍ່? ຫຼາຍຄົນ ພີ່ໆ FC ກໍຖາມກັນເຂົ້າມາຫຼາຍເນາະ. ສາວດາຊິມາຕອບໃນມື້ນີ້ເບິດທຸກສິ່ງທຸກຢ່າງໃນຄລິບນີ້ເນາະ ທຸກຄົນເນາະ. ສາວດາຊິບອກພີ່ໆ FC ເບິດທຸກສິ່ງທຸກຢ່າງໃນມື້ນີ້ເນາະທຸກຄົນ. ຄືຈາກຄລິບມື້ວານນີ້ ທີ່ສາວດາລົງຄລິບໄປເນາະ, ພີ່ໆ FC ກໍທັກທາຍກັນເຂົ້າມາຫຼາຍວ່າ ອົກຫັກແນວນັ້ນແນວນີ້, ສາວດາມີແຟນແລ້ວ. ທີ່ຈິງສາວດາເຄີຍມີຄອບຄົວແຫຼະເນາະທຸກຄົນ, ຟັງດີໆເດີ. ສາວດາເຄີຍມີຄອບຄົວແລ້ວເນາະ, ແຕ່ສາວດາຢ່າຮ້າງ, ສາວດາເປັນແມ່ລ້ຽງດ່ຽວເນາະ, ສາວດາມີລູກຕິດໜຶ່ງຄົນເດີພີ່ໆເນາະ. ສາວດາມີລູກຕິດໜຶ່ງຄົນເນາະ. ສາວດາຢ່າຮ້າງກັນກະໄດ້ 3 ປີແລ້ວເນາະທຸກຄົນ. ນ້ອງໄຂ່ມຸກກະໄດ້ 3 ຂວບ, ວັນທີ 28 ນີ້ກະນ້ອງໄຂ່ມຸກ ລູກຂອງສາວດານີ້ກະໄດ້ຄົບ 3 ຂວບເນາະທຸກຄົນ. ສາວດາເປັນແມ່ລ້ຽງດ່ຽວ, ສາວດາເປັນແມ່ລ້ຽງດ່ຽວມາຕະຫຼອດເນາະ. ສາວດາເລີກກັນກັບພໍ່ນ້ອງໄຂ່ມຸກ ຕັ້ງແຕ່ນ້ອງໄຂ່ມຸກຄອດອອກມາໄດ້ 2 ເດືອນເນາະທຸກຄົນ. ສາວດາແຍກທາງກັນເນາະ, ສາວດາແຍກທາງກັບເພິ່ນຕັ້ງແຕ່ນ້ອງໄຂ່ມຸກໄດ້ 2 ເດືອນ. ສາວດານີ້ອົດທົນຍ້ອນລູກເນາະ. ສາວດາກະຜ່ານມາໄດ້ ເສຍໃຈກະຫຼາຍເນາະພີ່ນ້ອງເນາະ. ສາວດາລ້ຽງລູກຄົນດຽວ ແລ້ວກະຖ້າບໍ່ມີພໍ່ກັບແມ່ລ້ຽງຊ່ອຍສາວດານີ້ ສາວດາກະບໍ່ຮູ້ວ່າຊິໄປເພິ່ງໃຜເນາະ. ສາວດາເງິນຄຳກະບໍ່ມີ ຊື້ນົມໃຫ້ລູກກິນອີກເນາະທຸກຄົນ. ສາວດາເປັນແມ່ລ້ຽງດ່ຽວມາຕະຫຼອດ. ສາວດາເປັນແມ່ລ້ຽງດ່ຽວມາກະຊິເຂົ້າ 3 ປີແລ້ວເນາະທຸກຄົນເນາະ. ຕອນນີ້ນ້ອງໄຂ່ມຸກກະ ວັນທີ 28 ຕຸລານີ້ ນ້ອງໄຂ່ມຸກຄົບ 3 ຂວບເນາະ. ສາວດາຢ່າຮ້າງ, ສາວດາແຍກທາງກັນກັບພໍ່ເພິ່ນຕັ້ງແຕ່ລູກໄດ້ 2 ເດືອນ. ສາວດາກະເຂົ້າກຸງເທບເນາະທຸກຄົນ ໄປຫາເງິນ. ສາວດາເຄີຍເຂົ້າໄປໄທເນາະ ໄປຫາເງິນໃຫ້ລູກຊື້ນົມກິນເນາະ. ເລື່ອງລາວຂອງສາວດາ, ສາວດາເຄີຍມີຄອບຄົວກະມີລູກຜູ້ໜຶ່ງ ແຕ່ວ່າສາວດາຢາກໃຫ້ພີ່ໆ FC ຫັ້ນຮູ້ເນາະ ເພາະວ່າພີ່ໆ FC ຖາມກັນເຂົ້າມາຫຼາຍຄູ່ຫຼາຍຄົນ ຫຼາຍໆຄອມເມັນ ພີ່ໆກໍຄອມເມັນມາຫຼາຍເນາະ. ສາວດາກໍເລີຍຢາກຕອບໃຫ້ພີ່ໆໄດ້ຮູ້ເນາະ. ເລື່ອງຮ້າງ ເລື່ອງປາ ເລື່ອງຢ່າຮ້າງກັນນີ້ກໍບໍ່ມີໃຜຢາກພົບພໍ້ເນາະພີ່ນ້ອງ. ສາວດາກໍບໍ່ຢາກພົບພໍ້ ແຕ່ວ່າມັນກໍເກີດມາແລ້ວເນາະ. ຢູ່ກັນໄປແຮ່ງຢູ່ແຮ່ງບໍ່ມີຄວາມເຂົ້າໃຈເນາະທຸກຄົນ. ເງິນຄຳນີ້ກະສາວດາຫາຄົນດຽວເນາະ ແລະສາວດາມາລ້ຽງລູກອີກ. ສາວດາບໍ່ມີເງິນເນາະ, ມີຊ່ວງໜຶ່ງສາວດາເຂົ້າກຸງເທບທຸກຄົນ, ສາວດາຂ້າມໄປເຮັດງານຢູ່ປະເທດໄທເນາະ. ເງິນເດືອນກະບໍ່ແພງດອກທຸກຄົນ, ໄດ້ 380 ບາດ. ສາວດາກໍຢູ່ເນາະ, ອົດທົນຢູ່ເປັນລູກນ້ອງລູກຈ້າງເຂົາຫັ້ນແຫຼະເນາະ, ຢູ່ເມືອງໄທເນາະ. ສາວດາກໍໄປມາແຫຼະເນາະທຸກຄົນ. ສາວດາຢູ່ບໍ່ໄດ້ຍ້ອນລ້ຽງລູກເນາະ, ຕ້ອງຊື້ນົມໃຫ້ລູກກິນນະ. ພໍ່ຂອງລູກຕັ້ງແຕ່ເລີກກັນໄປກະບໍ່ເຄີຍສົ່ງເສຍລູກເນາະທຸກຄົນ. ເງິນບາດໜຶ່ງສະລຶງໜຶ່ງ ພໍ່ຂອງເຂົາບໍ່ເຄີຍສົ່ງ, ບໍ່ເຄີຍໂທຫາລູກເນາະ. ມີແຕ່ສາວດາດີ້ນລົນເອງກັບພໍ່ແມ່ສາວດາລ້ຽງລູກຊ່ອຍສາວດາເນາະ. ສາວດາຈຶ່ງມາຢູ່ໄດ້ເຖິງທຸກວັນນີ້ເນາະ. ສາວດາດີ້ນລົນໄປຫາເງິນເອງ, ໄປຮັບຈ້າງເງິນເດືອນວັນລະ 380 ຢູ່ເມືອງໄທເນາະທຸກຄົນ. ສາວດາກໍໄປມາແລ້ວເນາະ, ຍ້ອນຢາກໃຫ້ລູກໃຫຍ່ມີນົມກິນ. ສາວດາກໍໄປຮັບຈ້າງຫັ້ນນີ້, ສາວດາກໍໄປເບິດເນາະ. ເພາະວ່າພໍ່ຂອງເຂົາຕັ້ງແຕ່ເລີກກັນໄປກະ ລາວບໍ່ໄດ້ຮັບຜິດຊອບອີ່ຫຍັງຈັກຢ່າງເນາະ, ແມ້ແຕ່ໂທຫາລູກລາວຍັງບໍ່ໂທເນາະ. ລູກບໍ່ເຫັນຮອດໜ້າພໍ່ເນາະ, ລູກນອນໃນອູ່ 2 ເດືອນ ພໍ່ລາວໄປເນາະ. ສາວດາກໍໄຫ້ກິນນ້ຳຕາແຕ່ລະມື້ ກໍຍັງທຳໃຈບໍ່ໄດ້ທຸກຄົນ. ຊ່ວງເດືອນແລກ ສອງເດືອນແລກ ສາວດາກໍທຳໃຈບໍ່ໄດ້ ກໍນອນໄຫ້ແດ່ ກິນນ້ຳຕາແດ່ເນາະ. ສາວດາກໍອົດທົນມາຈົນຮອດມື້ນີ້ ສາວດາກໍດີຂຶ້ນແລ້ວເນາະ ລູກສາວດາກໍເລີ່ມໃຫຍ່ແລ້ວເນາະ ນ້ອງໄຂ່ມຸກຈະເຂົ້າ 3 ຂວບທຸກຄົນ. ສາວດາກໍດີຂຶ້ນຫຼາຍເນາະ ຄືປັດຈຸບັນນີ້ ສາວດາວ່າສາວດາດີຂຶ້ນ ສາວດາບໍ່ໄດ້ຄິດຫຍັງຫຼາຍເນາະ. ສາວດາເປັນແມ່ລ້ຽງດ່ຽວມາຕະຫຼອດເລີຍ ຄັນ ຄືວ່າແຫຼະ ຊີວິດເນາະທຸກຄົນ ບໍ່ມີໃຜຢາກເປັນແມ່ຮ້າງເນາະທຸກຄົນ. ຖ້າເລືອກຄູ່ທີ່ມັນດີແລ້ວກໍດີໄປເນາະ ແຕ່ສາວດາເລືອກຄູ່ທີ່ຜິດ ສາວດາກໍໄດ້ຢ່າຮ້າງ ເພາະວ່າຢູ່ກັນໄປມັນກໍບໍ່ມີຫຍັງດີຂຶ້ນເນາະທຸກຄົນເນາະ. ມີແຕ່ຄວາມບໍ່ເຂົ້າໃຈ ຜິດຖຽງກັນເນາະ ໄດ້ລູກເຕົ້າອອກມາກໍບໍ່ມີຄວາມຮັບຜິດຊອບຊ່ອຍກັນເນາະ ມີແຕ່ສາວດາຄົນດຽວ. ສາວດາກໍເລີຍຍອມຈຳເປັນແຍກທາງກັນເນາະ ກັບພໍ່ນ້ອງໄຂ່ມຸກ. ສາວດາແຍກທາງກັນໄດ້ຊິເຂົ້າ 3 ປີທຸກຄົນ 3 ປີແລ້ວເນາະ ແຕ່ສາວດາກໍສູ້ມາ. ປັດຈຸບັນນີ້ກະ ສາວດາກະອາຍຸ 27 ປີເນາະທຸກຄົນ. ສາວດາອາຍຸ 27 ປີ ມີລູກຄົນໜຶ່ງເນາະ ລູກສາວນ້ອງໄຂ່ມຸກ. ສາວດາເປັນແມ່ລ້ຽງດ່ຽວເດີທຸກຄົນ. ນີ້ແຫຼະ ພີ່ໆ FC ຖາມ ສາວດາກໍຍັງບໍ່ມີໂອກາດໄດ້ມາຕອບເນາະ. ສາວດາຊິຕອບໃນຄລິບນີ້ຄລິບດຽວເລີຍເນາະ. ນ້ອງໄຂ່ມຸກວັນທີ 28 ຕຸລານີ້ກໍໄດ້ 3 ຂວບເຕັມເນາະທຸກຄົນ. ສາວດາເປັນແມ່ລ້ຽງດ່ຽວ ເປັນແມ່ຮ້າງແຫຼະທຸກຄົນເອີຍ. ຄັນວ່າທາງລາວເພິ່ນເອີ້ນກໍວ່າແມ່ຮ້າງເນາະ. ສາວດາເປັນແມ່ຮ້າງລູກຕິດຄົນໜຶ່ງເນາະ. ແຕ່ວ່າອາຍຸສາວດາກໍ ປີນີ້ກໍເຂົ້າ 27 ປີແລ້ວເນາະ. ສາວດາກໍເປັນແມ່ລ້ຽງດ່ຽວມາຕະຫຼອດເລີຍ. ຄັນເລືອກໄດ້ກໍບໍ່ມີໃຜຢາກຮ້າງຢາກໝ້າຍດອກເນາະທຸກຄົນເນາະ. ຄົນເຮົາມັນເລືອກບໍ່ໄດ້ນີ້ແຫຼະເນາະ. ສາວດາກໍເລືອກບໍ່ໄດ້ ສາວດາກໍເລີຍຕ້ອງເປັນແບບນີ້. ຄຸມື້ນີ້ຖາມວ່າ ສາວດາຢາກໄດ້ພໍ່ໃໝ່ໃຫ້ນ້ອງໄຂ່ມຸກບໍ່? ສາວດາກໍຍັງບໍ່ຢາກເປີດໃຈ ບໍ່ຢາກເປີດໃຈທຸກຄົນ. ບໍ່ທັນໄດ້ຕົກລົງປົງໃຈວ່າຊິເອົາພໍ່ໃໝ່ໃຫ້ນ້ອງໄຂ່ມຸກເນາະ ເພາະວ່າສາວດາຢ້ານມັນເປັນຄືເກົ່າເນາະ. ສາວດາມີບົດຮຽນແລ້ວ ຢ້ານບໍ່ເຂົ້າໃຈກັນ ຢ້ານໄດ້ຢ່າຮ້າງກັນອີກ. ສາວດາກໍຍັງບໍ່ກ້າເອົາຄົນໃໝ່ເນາະທຸກຄົນ ບໍ່ກ້າເປີດໃຈໃຫ້ຄົນໃໝ່ ແບບວ່າ ສາວດາກໍຢ້ານຫັ້ນແຫຼະທຸກຄົນ ຢ້ານເຂົາບໍ່ຮັກລູກສາວດາເນາະ ເພາະວ່າມັນບໍ່ແມ່ນລູກແທ້ໆຂອງເຂົາ. ສາວດາກໍຢ້ານ ສາວດາຢ້ານຫຼາຍຢ່າງທຸກຄົນ. ຖາມວ່າສາວດາມີຄົນຈີບ ຄົນລົມ ຄົນຄຸຍບໍ່? ສາວດາມີທຸກຄົນ ສາວດາມີ ແຕ່ວ່າສາວດາຍັງບໍ່ພ້ອມເນາະ ບໍ່ພ້ອມທີ່ຊິແບບວ່າຊິແຕ່ງງານເອົາພໍ່ຄົນໃໝ່ໃຫ້ນ້ອງໄຂ່ມຸກເນາະ. ສາວດາຢ້ານມັນເປັນຄືແຟນຄົນເກົ່າທຸກຄົນ. ຫຼັງຈາກທີ່ສາວດາເລີກກັບພໍ່ນ້ອງໄຂ່ມຸກແລ້ວ ສາວດາກໍເຂົ້າກຸງເທບເດີທຸກຄົນ. ໄປຢູ່ກຸງເທບທຳງານ ຝາກເງິນມາຊື້ນົມໃຫ້ລູກກິນເນາະທຸກຄົນ. ແລ້ວກໍພໍ່ກັບແມ່ແດ່ເນາະ ພໍ່ກັບແມ່ກໍຊ່ອຍລ້ຽງລູກສາວດາແດ່ ກໍເລີຍມາຮອດທຸກມື້ນີ້ເນາະ. ແລະທຸກຄົນເອີຍ ສາວດາກໍເລືອກຜິດໄປແລ້ວເນາະ ມັນກໍເອົາກັບຄືນບໍ່ໄດ້ເນາະທຸກຄົນ. ມີແຕ່ສູ້ ສູ້ ສູ້ໃໝ່ເນາະ ເລີ່ມຕົ້ນຊີວິດໃໝ່ໃຫ້ມັນດີກວ່າເກົ່າທຸກຄົນເອີຍ. ພີ່ໆ FC ກໍຖາມຫຼາຍແຕ່ລະມື້ລະເວັນເນາະ ສາວດາບໍ່ມີໂອກາດຕອບພີ່ໆເນາະ. ສາວດາກໍຊິຕອບມື້ນີ້ແຫຼະພີ່ເອີຍ ສາວດາຕອບໃຫ້ພີ່ໆທຸກຄົນໄດ້ຮູ້. ພີ່ໆກໍຖາມ ສາວດາໂສດບໍ່? ສາວດາບໍ່ໂສດ ສາວດາມີແຟນແລ້ວ. ສາວດາກໍບໍ່ເນາະທຸກຄົນ ສາວດາຍັງບໍ່ຢາກເປີດໃຈ ບໍ່ຢາກເປີດໃຈວ່າຊິເອົາກັບໃຜ ແຕ່ງງານກັບໃຜເນາະທຸກຄົນ. ສາວດາຕ້ອງເບິ່ງຄັກໆກ່ອນເນາະ ສາວດາຢາກເບິ່ງໃຫ້ມັນຖີ່ຖ້ວນວ່າ ຄົນທີ່ສາວດາຊິເອົາມາເປັນພໍ່ຂອງລູກຫັ້ນເນາະ ວ່າເພິ່ນນັ້ນຮັກລູກສາວດາບໍ່ເນາະ. ເພາະວ່າສາວດາກໍເປັນແມ່ຮ້າງລູກຕິດເນາະທຸກຄົນ ຢ້ານເພິ່ນບໍ່ຮັກລູກສາວດາເນາະ. ຖາມວ່າຫຼາຍບໍ່ ຜູ້ບ່າວຜູ້ແພ້ວນະທຸກຄົນ ທີ່ຢາກລົມຢາກເວົ້າກັບສາວດາ ມັນກໍຫຼາຍເນາະທຸກຄົນ ຫຼາຍ ແຕ່ວ່າຄົນຊິມາຫຼອກເຮົາຫັ້ນເນາະ ສາວດາກໍຢ້ານ. ມັນມີບົດຮຽນມາແລ້ວ ສາວດາກໍບໍ່ຢາກເປັນແມ່ຮ້າງຊ້ຳສອງອີກເນາະທຸກຄົນ. ສາວດາບໍ່ຢາກເປັນແມ່ຮ້າງຊ້ຳສອງ. ຕອນນີ້ຫັ້ນ ສ າວດາຢູ່ກັບຄອບຄົວ ກັບພໍ່ກັບແມ່ກັບລູກເນາະ. ສາວດາບໍ່ທັນໄດ້ສ້າງຄອບຄົວໃໝ່ທຸກຄົນ ສາວດາຍັງບໍ່ເປີດໃຈເນາະ. ສາວດາຍັງຢູ່ກັບລູກ ລ້ຽງລູກໃຫ້ໃຫຍ່ກ່ອນເນາະ. ເພິ່ນກະດີກັບດາເນາະ ຄືອ້າຍຄຳຫຼ້າ ລາວກະດີກັບດາເນາະ. ເວລາຍາມດາບໍ່ມີເງິນນີ້ ສາວດາຂໍເພິ່ນກະໃຫ້ ພໍໄດ້ໃຊ້ ພໍໄດ້ຊື້ບັດເຕີມເງິນ ພໍໄດ້ຊື້ນົມໃຫ້ລູກເນາະ. ຍາມລູກບໍ່ສະບາຍ ສາວດາກະຂໍເພິ່ນ ເພິ່ນກະໃຫ້ ຢ່າງຄືອ້າຍຄຳຫຼ້າເພິ່ນກະໃຫ້ເນາະ. ແຕ່ວ່າໃຫ້ສາວດາຕັດສິນໃຈແຕ່ງງານສ້າງຄອບຄົວໃໝ່ ສາວດາຍັງບໍ່ພ້ອມເນາະທຸກຄົນ ເພາະວ່າສາວດາບໍ່ຢາກໃຫ້ມັນເປັນຄືເກົ່າ ຄືພໍ່ນ້ອງໄຂ່ມຸກຄົນເກົ່າເນາະ. ມັນໄປກັນບໍ່ໄດ້ແລ້ວ ມັນບໍ່ຢາກເປັນແມ່ຮ້າງອີກທຸກຄົນ ຮອບສອງເນາະ. ສາວດາ ທີ່ຜ່ານມານະ ສາວດາຄອດລູກເນາະ ພໍ່ຂອງລູກບໍ່ເຄີຍເບິ່ງລູກເນາະ ບໍ່ເຄີຍດູແລສາວດາເລີຍ ພໍ່ຂອງລູກເນາະ. ສາວດາບໍ່ສະບາຍ ໄປເຂົ້າໂຮງໝໍ ໄປໂຮງບານ ກະມີແຕ່ນ້ອງຊາຍເນາະທີ່ດູແລສາວດາ ຄືບ່າວຮຽງຄົນຫາກິນເນາະ. ບ່າວຮຽງນີ້ບໍ່ຖິ້ມເອື້ອຍຖິ້ມນ້ອງເນາະ. ສາວດາບໍ່ມີແຟນ ບໍ່ມີໃຜໄປນຳ ກະມີແຕ່ບ່າວຮຽງເນາະທຸກຄົນ ມີແຕ່ບ່າວຮຽງໄປເບິ່ງສາວດາ ຕອນສາວດາຜ່າຕັດຢູ່ໂຮງບານ ກະມີແຕ່ບ່າວຮຽງເນາະ. ພໍ່ຂອງລູກບໍ່ໄດ້ເບິ່ງສາວດາເລີຍເນາະ. ຫຼັງຈາກນັ້ນກະລົມກັນເວົ້າກັນ ແລ້ວເພິ່ນກະໄປເນາະທຸກຄົນ. ລູກຍັງບໍ່ຈັກໜ້າພໍ່ເລີຍວ່າພໍ່ເປັນແນວໃດເນາະ ເພາະວ່າລູກຍັງແດງຢູ່ ລູກຍັງແບເບາະເນາະ ທີ່ພໍ່ເພິ່ນໄປຈາກເນາະ. ນ້ອງໄຂ່ມຸກຍັງ 2 ເດືອນ ບໍ່ຮູ້ເລື່ອງອີ່ຫຍັງທຸກຄົນ ພໍ່ນ້ອງໄຂ່ມຸກກະບໍ່ຮູ້ເນາະ. ໃຫຍ່ຂຶ້ນມາມີແຕ່ວ່າຢູ່ກັບແມ່ ກັບແມ່ໃຫຍ່ພໍ່ໃຫຍ່ເພິ່ນເນາະ ລູກບໍ່ເຄີຍເຫັນໜ້າພໍ່ເລີຍ ເພາະວ່າເງິນຄຳກະພໍ່ນ້ອງໄຂ່ມຸກກະບໍ່ໄດ້ສົ່ງເນາະທຸກຄົນ ບາດໜຶ່ງກີບໜຶ່ງ ພໍ່ນ້ອງໄຂ່ມຸກກະບໍ່ເຄີຍຊື້ນົມຊ່ອຍເນາະ. ມີແຕ່ສາວດາດີ້ນລົນເອງ ບໍ່ມີເງິນ ສາວດາແລ່ນເຂົ້າປະເທດໄທ ໄປຮັບຈ້າງວັນລະ 380 ເນາະ. ສາວດາກະໄປເປັນລູກຈ້າງເຂົາຢູ່ປະເທດໄທ ສາວດາກະຈົນກັບມາ ສາວດາກັບມາກະປະມານໄດ້ 4-5 ເດືອນນີ້ແຫຼະທຸກຄົນ. ສາວດາກະເພິ່ງກັບມາຈາກໄທເນາະ ໄດ້ 4-5 ເດືອນນີ້ແຫຼະ ມາຢູ່ກັບຄອບຄົວກັບລູກເນາະ. ກະຄືວ່າແຫຼະເນາະພີ່ນ້ອງ ຄົນເຮົາມັນເລືອກບໍ່ໄດ້ເນາະ ມັນແລ້ວແຕ່ບຸນແຕ່ກຳເນາະ. ຄັນເລືອກໄດ້ ສາວດາກະບໍ່ເລືອກຢາກເປັນແມ່ຮ້າງດອກທຸກຄົນເນາະ. ສາວດາກະເລືອກບໍ່ໄດ້ ສາວດາບໍ່ຮູ້ວ່າຊິເປັນຮ້າງເປັນໝ້າຍແບບນີ້ເນາະ ຊິເປັນແມ່ລ້ຽງດ່ຽວ ມີລູກຕິດ. ສາວດາກະບໍ່ໄດ້ຢາກເປັນແມ່ຮ້າງດອກທຸກຄົນ ແຕ່ມັນກະຈຳເປັນໄດ໋ທຸກຄົນເນາະ. ໃນເມື່ອເຮົາຢູ່ນຳກັນ ບໍ່ມີຄວາມເຂົ້າໃຈກັນ ບໍ່ຄິດ ບໍ່ເຮັດ ບໍ່ຫາຊ່ອຍກັນນີ້ ສາວດາກະຢູ່ນຳບໍ່ໄດ້ເນາະທຸກຄົນ. ມັນບໍ່ມີຄວາມເຂົ້າໃຈກັນເນາະ ມີແຕ່ຜິດຖຽງກັນ. ສາວດາກະຕັດສິນໃຈວ່າ ແຍກທາງກັນຢູ່ເນາະ ກະຢ່າຮ້າງກັນໄປ. ແຕ່ວ່າລູກສາວດາລ້ຽງເອງເນາະ ກັບແມ່ ສາວດາກະໄປທຳງານທຸກຄົນເອີຍເນາະ ເພື່ອຊິໄດ້ເງິນເດືອນໜຶ່ງວັນລະ 380 ເນາະ. ທຳງານຢູ່ໄທກະພີ່ນ້ອງ ວັນລະ 380 ຫາ 400 ກະປະຢັດ ປະຢັດເນາະ. ສາວດາບໍ່ຈັກເຊົ່າຫ້ອງຢູ່ ຊື້ກິນຊື້ຢາກເນາະທຸກຄົນ ຕ້ອງເຊົ່າຫ້ອງຢູ່ ຊື້ເຂົ້າກິນ. ສາວດາປະຢັດແຮງເນາະທຸກຄົນ ຢູ່ໄທກະຫຸງເຂົ້າ ດີແຕ່ມີເຂົ້າຫຸງ ແລ້ວກະມາກິນກັບນ້ຳຊອດພູເຂົາທອງຫັ້ນນະທຸກຄົນ. ກະກິນ ບໍ່ມີແນວກິນກະກິນໄປເນາະ ກະຊາມເງິນເດືອນອອກ. ໂອ້ຍເນາະທຸກຄົນ ຄວາມລຳບາກບໍ່ໃຫ້ເວົ້າເລີຍ. ບໍ່ມີເງິນຊື້ຂອງກິນຂອງຢາກ ສາວດາກະກິນເຂົ້າຫຸງກັບຊອດເນາະ. ຄວາມລຳບາກສາວດາບໍ່ແມ່ນໜ້ອຍເດ້ທຸກຄົນເອີຍ. ສາວດາກະບໍ່ຄິດດອກວ່າຊີວິດສາວດາຊິມາເປັນແບບນີ້ເນາະ ແຕ່ສາວດາກະສູ້ເພື່ອລູກ ເພື່ອຄອບຄົວ ພໍ່ແມ່ພີ່ນ້ອງນີ້ແຫຼະເນາະ ຈຶ່ງຢູ່ໄດ້ມາຮອດຈຸດນີ້ທຸກມື້ນີ້ເນາະທຸກຄົນ. ຄູ່ມື້ນີ້ ຄູ່ມື້ສາວດາຍັງບໍ່ເປັນຫຼັກເປັນຖານເດ້ທຸກຄົນເນາະ ເພາະວ່າສາວດາບໍ່ມີຄອບຄົວທີ່ສົມບູນແບບຄືຄົນອື່ນເນາະ. ສາວດາກະຢູ່ກັບພໍ່ກັບແມ່ເນາະ ຄອບຄົວກັບບ່າວຮຽງເນາະ ບ່າວຮຽງຄົນຫາກິນກະເປັນນ້ອງຊາຍສາວດາເນາະ ແລະ ພານໃຫຍ່ ພານຈິດກະເປັນພີ່ຊາຍຄົນໂຕຂອງສາວດາເນາະ. ສາວດາຖືໂອກາດມາບອກໃຫ້ພີ່ໆ FC ໄດ້ຮູ້ເລີຍໃນຄລິບນີ້ເນາະ ເລື່ອງລາວຂອງຊີວິດສາວດາ ຄອບຄົວສາວດາເນາະ. ສາວດາອາໄສຢູ່ກັບພໍ່ກັບແມ່ ສາວດາຍັງບໍ່ມີເຮືອນມີຊານເປັນຂອງຕົວເອງເນາະທຸກຄົນ ເພາະວ່າ ສາວດາບໍ່ມີຄອບຄົວທີ່ສົມບູນເນາະ ສາວດາເປັນຮ້າງເປັນໝ້າຍ ເປັນແມ່ຮ້າງລ້ຽງລູກຄົນດຽວ ມັນກໍພໍແຮງລະທຸກຄົນເນາະ. ຕ້ອງຫາເງິນລ້ຽງລູກ ຊື້ນົມ ຊື້ແພມເພີດເນາະທຸກຄົນ ແຕ່ລະເດືອນເນາະ. ສາວດາກໍຊິບອກພີ່ໆ FC ເນາະ ພີ່ນ້ອງສາວດາກໍລວມກັນກໍມີຢູ່ຫົກຄົນເນາະ. ພານຈິດ ຄືພານໃຫຍ່ນະ ເປັນພີ່ຊາຍຄົນໂຕຂອງສາວດາ ແລ້ວກະສາວດາມີອ້າຍອີກຄົນໜຶ່ງຜູ້ຕິດສາວດາເນາະ ພານຈິດ ແລ້ວກະອ້າຍເຄນເນາະ ລາວຊື່ອ້າຍເຄນເນາະ ກະຢູ່ນຳເມຍຢູ່ບ້ານດ່ານ ຢູ່ບ້ານເມຍເພິ່ນ ເພິ່ນບໍ່ຄ່ອຍໄດ້ມາເນາະທຸກຄົນເນາະ. ອ້າຍເຄນເນາະ ກະຄືອ້າຍຂອງສາວດາຜູ້ທີສອງ ສາວດາເປັນລູກຜູ້ທີສາມເນາະ ເປັນຜູ້ທີສາມ ເປັນເອື້ອຍຂອງບ່າວຮຽງຄົນຫາກິນເນາະ ບ່າວຮຽງກະເປັນອ້າຍຂອງສາວກຽງຄຳເນາະ. ສາວກຽງກໍຄືນ້ອງສາວສາວດາເອງເນາະ ສາວກຽງກໍເປັນນ້ອງສາວຂອງບ່າວຮຽງອີກຄົນໜຶ່ງເນາະ. ສາວດາເປັນຄົນທີສາມ ບ່າວຮຽງເປັນຄົນທີສີ່ເນາະ ສາວກຽງຄຳເປັນຄົນທີຫ້າ ແລ້ວກະນ້ອງຊາຍຫຼ້າສາວດາທີ່ບໍ່ຄ່ອຍໃສ່ເສື້ອນະທຸກຄົນ ເປັນຄົນທີຫົກເນາະ. ມີພີ່ນ້ອງດ້ວຍກັນຫົກຄົນເນາະທຸກຄົນເນາະ ຄູ່ມື້ນີ້. ຈັ່ງໃດກໍໃນຄລິບນີ້ກໍສາວດາຕອບພີ່ໆ FC ເບິດທຸກສິ່ງທຸກຢ່າງແລ້ວເດີພີ່ໆເດີ. ສາວດາກໍບໍ່ມີໂອກາດຊິເວົ້າ ສາວດາຢາກເວົ້າຢາກບອກຫຼາຍເທື່ອແຫຼະເນາະທຸກຄົນ ແຕ່ສາວດາບໍ່ມີໂອກາດເນາະ. ສາວດາກໍບອກພີ່ໆໃນມື້ນີ້ເບິດ ສາວດາກໍບໍ່ແມ່ນຄົນດີອີ່ຫຍັງມາແຕ່ໃສເນາະ ສາວດາເປັນແມ່ລ້ຽງດ່ຽວເນາະ. ສາວດາກໍລູກຕິດໜຶ່ງຄົນຫັ້ນແຫຼະທຸກຄົນເນາະ ນ້ອງໄຂ່ມຸກ ວັນທີ 28 ກໍວັນເກີດນ້ອງໄຂ່ມຸກເນາະທຸກຄົນ ລູກສາວສາວດາຄົບ 3 ຂວບ. ຄັນແມ່ນເລືອກໄດ້ກະບໍ່ມີໃຜຢາກເປັນແມ່ຮ້າງເນາະທຸກຄົນ. ສາວດາກໍເລືອກບໍ່ໄດ້ ບໍ່ແມ່ນວ່າບໍ່ມີຜູ້ບ່າວ ບໍ່ມີຄົນມັກ ບໍ່ມີຄົນຮັກຄົນຫອມສາວດາເດ້ທຸກຄົນ. ສາວດານີ້ເປັນຄົນທີ່ຜູ້ບ່າວຫຼາຍອີ່ຫຼີເນາະ ສາວດາກໍເລືອກ ເລືອກ ເລືອກຫຼາຍເນາະ. ສາວດາກໍເລືອກ ສາວດາຊ່ວງນັ້ນເປັນສາວເປັນໄວລຸ້ນເນາະ ກ່ອນຊິມາເອົາພໍ່ນ້ອງໄຂ່ມຸກ ສາວດາບໍ່ເຄີຍມີຄອບຄົວມາກ່ອນເນາະ. ພໍ່ນ້ອງໄຂ່ມຸກເປັນແຟນຄົນແລກຂອງສາວດາ ທີ່ສາວດາສ້າງຄອບຄົວນຳ ເອົາແຕ່ງງານກັນເນາະທຸກຄົນ. ແຕ່ກໍຢູ່ນຳກັນໄດ້ 2 ປີ 2 ປີເນາະ 2 ເຖິງ 3 ປີນີ້ແຫຼະ ກໍເຮັດຈັ່ງໃດກໍບໍ່ມີຄວາມເຂົ້າໃຈ ໄປກັນບໍ່ລອດທຸກຄົນ. ເງິນຄຳກະສາວດາເປັນຄົນສູ້ເຮັດຫາຄົນດຽວເນາະ ເຂົາບໍ່ຊ່ອຍສາວດາເລີຍຈັກຢ່າງ ກໍໄປກັນບໍ່ໄດ້ທຸກຄົນ. ແລ້ວກໍມາລົມກັນວ່າ ລູກອອກວິດເນາະ ຄອດລູກວິດຈາກທ້ອງສາວດາ ວ່າແຍກທາງກັນທຸກຄົນ. ສາວດາກໍໃຫ້ເພິ່ນເມືອຢູ່ບ້ານເພິ່ນເນາະ ແຍກທາງກັນ ລູກໄດ້ 2 ເດືອນເພິ່ນກໍໄປທຸກຄົນ. ສາວດາກໍເສຍໃຈຢູ່ຫັ້ນແຫຼະທຸກຄົນເອີຍ ຈະຊິເຮັດຈັ່ງໃດເນາະ ມັນເລືອກບໍ່ໄດ້. ສາວດາກໍທຳໃຈເນາະທຸກຄົນ ສາວດາເລີ່ມຕົ້ນຊີວິດໃໝ່. ຄືຕອນນີ້ສາວດາກໍບໍ່ໄດ້ຄິດຫຍັງຫຼາຍເນາະ ມີແຕ່ວ່າເລີ່ມຕົ້ນຊີວິດໃໝ່ໃຫ້ມັນດີກວ່າ. ຄູ່ມື້ນີ້ຖາມສາວດາຢາກມີພໍ່ໃໝ່ໃຫ້ນ້ອງໄຂ່ມຸກບໍ່? ສາວດາກໍບໍ່ແມ່ນວ່າສາວດາບໍ່ຢາກມີ ສາວດາກໍຢາກມີເນາະທຸກຄົນ ແຕ່ວ່າມັນຊິຫາໄດ້ຢູ່ບໍ່ ຄົນທີ່ຮັກລູກເຮົາ ຈິງໃຈກັບເຮົາ ແລະ ດູແລເຮົາໄດ້ນະທຸກຄົນ ດູແລເຮົາໄດ້ ຊັບພອດເຮົາໄດ້ຫາ ມັນມີຢູ່ບໍ່? ສາວດາຢ້ານເດີທຸກຄົນ. ຈັ່ງວ່າສາວດາບໍ່ຢາກເປີດໃຈແຕ່ງງານກັບໃຜລອບໃໝ່ ລອບທີສອງເນາະ. ສາວດາຍັງຢູ່ກັບລູກ ກັບພໍ່ແມ່ ກັບຄອບຄົວທຸກຄົນ. ສາວດາຍັງບໍ່ໄດ້ແຕ່ງງານໃໝ່ເດີ. ສາວດາຍັງໂສດລູກຕິດຢູ່ເນາະ. ເລື່ອງລາວສາວດາກະເລົ່າໃຫ້ພີ່ໆ FC ໄດ້ຟັງເບິດສູ່ຜູ້ສູ່ຄົນແຫຼະເນາະ. ສາວດາກະຫວັງວ່າພີ່ໆ FC ເບິດສູ່ຜູ້ສູ່ຄົນຕ້ອງເຂົ້າໃຈສາວດາເນາະ ເປັນກຳລັງໃຈໃຫ້ສາວດາເດີທຸກຄົນເນາະ. ສາວດາຫວັງວ່າພີ່ໆ ນີ້ຊິເຂົ້າໃຈສາວດາເນາະ ແລະ ເປັນກຳລັງໃຈໃຫ້ສາວດາສູ້ຕໍ່ເນາະ ໃຫ້ສາວດາເຮັດຄລິບຕໍ່ໄປ. ສາວດາຕ້ອງການແຕ່ກຳລັງໃຈແຫຼະທຸກຄົນເອີຍເນາະ. ເອົ້າ ຈັ່ງໃດກະສາວດາໄດ້ອອກມາເວົ້າມາບອກພີ່ໆ ເບິດທຸກສິ່ງທຸກຢ່າງແຫຼະເນາະພີ່ໆ. ກິນໝາກຂາມນຳກັນບາດນີ້. ນີ້ ກ້ອຍສົ້ມມາຕຽມໄວ້ກິນສົ້ມແລ້ວພີ່ໆ ເອີຍ ກັບສາວຕີບ ນີ້ກະຫຼານສາວດາເນາະ. ນີ້ ນີ້ ສົ້ມໝາກຂາມ ພີ່ໆ FC ອັນນີ້ຄືສາວລຸງເນາະ ເປັນຫຼານສາວດາເນາະ ລູກຂອງພີ່ສາວລູກປ້າເນາະ. ນີ້ເດ້ ຫຼານເພິ່ນມາກິນສົ້ມໝາກຂາມນຳສາວດາ. ກິນສົ້ມແລ້ວເນາະ ກິນບໍ່? ສົ້ມໝາກຂາມ. ກໍໝາກຂາມແມ່. ໂດຍ ສົ້ມໝາກຂາມ ຈິງບໍ່? ຈະຊິຈິງ. ມາເດີ ກິນສົ້ມນຳກັນເດີ ພີ່ໆ FC ເດີ. ສະບາຍດີຕິລູກ. ສະບາຍດີ. ສະບາຍດີ. ມີຂອງຫຼິ້ນ. ທຸກຄົນ ນ້ອງໄຂ່ມຸກ ລູກສາວຂອງສາວດາເນາະ. ສະຫວັດດີຄ່ະໜ່ອຍ. ສະຫວັດດີຄ່ະໜ່ອຍ. ສະຫວັດດີຄ່ະ. ສະຫວັດດີຄ່ະ ເອັນດູໜູແດ່ເດີ. ເວົ້າເບິ່ງແຫຼະ. ສະບາຍດີຄ່ະ ເອັນດູໜູແດ່. ໂອ້ຍ ໄປທີ່ຮ້ານນີ້. ໄວ້ ນີ້ກະນ້ອງຊີຕາທຸກຄົນ ເປັນຫຼານສາວສາວດາ ລູກນ້ອງສາວຂອງສາວດາເອງເນາະ. ນີ້ນ້ອງຊີຕາກັບນ້ອງໄຂ່ມຸກນີ້ເນາະ. ອັນເບິ່ງມັນອອກແລ້ວແມ່. ແມ່. ຮະ? ແມ່ ມັນໄປເບິ່ງອອກແລ້ວ. ອີຫຍັງ? ແມ່ ມັນອອກຢູ່ນີ້ນັ້ນນີ້. ມັນບໍ່ອອກດອກ. ມັນອອກຢູ່ໂດນັ້ນນີ້. ມັນບໍ່ອອກ. ມັນອອກເຈົ້າກໍມັນໄປ. ນ້ອງໄຂ່ມຸກກໍດື້ຫຼາຍເດີທຸກຄົນເນາະ. ນ້ອງໄຂ່ມຸກລາວເປັນຄົນຂີ້ດື້. ມະຂາມຕົວນີ້ເນາະ ມະຂາມສົ້ມຫຼາຍ. ກິນແຊບກັບຜັກກະແຍງໜ້ອຍເນາະທຸກຄົນ. ພີ່ນ້ອງ ເມື່ອຍເລົ່າເລື່ອງລາວສາວໆ ແລ້ວກະກິນສົ້ມໃຫ້ມັນຈາດໆເນາະທຸກຄົນ. ນີ້ປາກະເຕົາ ນີ້ ຄັນເລືອກໄດ້ກະບໍ່ມີໃຜຢາກເປັນແມ່ຮ້າງແມ່ໝ້າຍດອກເນາະທຸກຄົນເນາະ. ຊີວິດເຮົາມັນເລືອກບໍ່ໄດ້. ນີ້ທຸກຄົນ ຄຳໃຫຍ່ໆເລີຍປາເຕົາ. ສົ້ມ ຢູ່ກັບຜັກກະແຍງໜ້ອຍເນາະ. ກິນຊິບ. ມັນຊິກິນຮອດຂ້ອຍພຸ້ນລ່າສຸດ. ມັນຢາກກິນສົ້ມນຳຂ້ອຍເນາະ. ນີ້ ເປັດກໍໄດ້. ເປັດເລືອດແປ້ງເດ້ເນາະທຸກຄົນ. ດີຄ່ະ. ສະຫວັດດີຄ່ະ. ສະຫວັດດີ. ສະບາຍດີ. ເອັນດູນ້ອງໄຂ່ມຸກແດ່ເດີ. ເວົ້າແມ່ນແຫຼະລູກ. ຫຍັງມາ ສະບາຍດີ. ລຸງດີ. ໂອ້ ກິນນະ ໄວໆ. ສະຫວັດດີຄ່ະ ນົບມືນຳຕິລະ ມືນຳຕິລູກ. ນີ້ນົບມື ນີ້ນົບມື ນີ້ສະບາຍດີ. ໄອບໍ່ໄອ ໄອໄປແລ້ວພຸ້ນ ໄອໄປແລ້ວລູກ. ຮະ? ໄອໄປໃສລະ? ສາວດາກະຫວັງວ່າພີ່ໆທຸກຄົນຊິເປັນກຳລັງໃຈໃຫ້ສາວດາ ຜູ້ຍິງໂຕນ້ອຍໆຄົນໜຶ່ງເນາະ ທີ່ວ່າເປັນແມ່ຮ້າງລູກຕິດເນາະທຸກຄົນ. ເປັນແມ່ລ້ຽງດ່ຽວນີ້ມັນແສນລຳບາກທຸກຄົນເອີຍ. ຄັນສາວດາບໍ່ມີພໍ່ແມ່ລ້ຽງຊ່ອຍ ສາວດາກໍຄືຊິເອົາຊີວິດບໍ່ລອດກັບລູກເນາະທຸກຄົນ. ແລະສາວດາກໍຄິດວ່າພີ່ໆ FC ທຸກຄົນຫັ້ນຄົງເຫັນໃຈສາວດາ ເຂົ້າໃຈສາວດາ ໂດຍ ແລະເປັນກຳລັງໃຈໃຫ້ສາວດາສູ້ຕໍ່ເດີທຸກຄົນ. ຂອບໃຈເດີ.